ດຽວເຮົາມາຕິດຕາມອັບເດດກັນຕໍ່ພີ່ນ້ອງເອີຍ. ສຳລັບວັນທີ 19 ບັນຍາກາດຍາມມື້ເຊົ້າຢູ່ເຂດບ້ານທ່າງ່ອນເຮົາ ຕິດຕາມກັນເຕີມອີກເທື່ອໜຶ່ງກ່ອນ. ຫຼັງຈາກທີ່ເຮົາລົງໄປມື້ວານນີ້ເນາະ ວັນທີ 18 ປ້ຳຢູ່ເຂດທ່າງ່ອນນີ້ເພິ່ນຈະປິດ. ດຽວເຮົາມາ ພໍມາມື້ນີ້ວັນທີ 19 ອັບເດດກັນຕໍ່. ປ້ຳນີ້ເພິ່ນເປີດເດ້ບາດນີ້ພີ່ນ້ອງເອີຍ ມື້ວານນີ້ປິດ ມື້ນີ້ເປີດ. ບັນຍາກາດຕອນເຊົ້າໃຫ້ທຸກທ່ານໄດ້ຕິດຕາມໄດ້ຮັບຊົມ ການມາລໍຄິວ 7 ໂມງປາຍພີ່ນ້ອງເອີຍ. ສຳລັບລາຄານ້ຳມັນກໍຍັງສ່ຳຄືເກົ່າ ຕັ້ງແຕ່ຄືຈັ່ງຄລິບກ່ອນທີ່ຂ້າພະເຈົ້າລົງໄປມື້ວານນັ້ນແຫຼະພີ່ນ້ອງເອີຍ. ສ່ວນລາຄານ້ຳມັນກໍໄດ້ ວັນທີ 19 ນີ້ກໍເປັນລາຄາເກົ່າຂອງວັນທີ 18 ຄືມື້ວານນີ້ເນາະ ເພິ່ນຂຶ້ນມາ ກໍຮູ້ສຶກວ່າຈະເຫັນຕໍ່ແຖວກັນຍາວເລີຍພີ່ນ້ອງເອີຍ. ໂອ້ ລົດໃຫຍ່ກໍທາງດ້ານໜ້າພຸ້ນ ຍາວລົງໄປລຸ່ມພຸ້ນເລີຍ. ປ້ຳນີ້ກໍຢູ່ເຂດບ້ານນາ ບ້ານນາທ່າງ່ອນພີ່ນ້ອງ. ສຳລັບປ້ຳທີ່ເພິ່ນກຳລັງຕໍ່ແຖວກັນຍາວຢຽດນີ້ເນາະ ກໍໜ້າເຫັນໃຈ ອົດທົນໄປນຳກັນພີ່ນ້ອງເອີຍ. ຄືຈັ່ງມື້ວານທີ່ວ່າເພິ່ນມາໃສ່ກັນຫັ້ນນະ ກະຮູ້ສຶກວ່າບາງຄົນກໍຈົນໄດ້ເອົາເຂົ້າມາສົ່ງກັນພຸ້ນແຫຼະພີ່ນ້ອງ. ມັນສວຍເດ້ເນາະ ບໍ່ໄດ້ ໃນໆໄດ້ຖ້າແລ້ວກໍເລີຍຖ້າໄປເລີຍຫັ້ນນະ. ກໍເລີຍ ໂອ້ ມື້ວານໄດ້ຍິນຂ່າວວ່າຜູ້ລາງຄົນລົດເບິດ ຢູ່ໃນລະຫວ່າງການລໍກໍມີຈັ່ງຊີ້ ບາງຄົນກໍຕ້ອງໄດ້ເອົາເຂົ້າມາສົ່ງໃຫ້ຜູ້ທີ່ວ່າຖ້າເອົານ້ຳມັນຫັ້ນນະ ກໍຈະຫຍຸ້ງສົນນະວົນກັນຢູ່. ບາງຄົນເຖິງກັບວ່າບໍ່ໄດ້ໄປວຽກໄປການ ເພາະວ່າໄປບໍ່ທັນໂມງ. ນ້ຳມັນນີ້ເປັນປັດໄຈຫຼັກເລີຍແຫຼະພີ່ນ້ອງເອີຍ. ເອົາ ຫຼັງຈາກນີ້ນະ ເຮົາຈະພາທຸກຄົນໄປຕິດຕາມເບິ່ງຢູ່ໃນເຂດບ້ານນາ ເຂດໂນນບໍ່ແກ້ວ ເຂດໂນນສະອາດ ຈຸດເກົ່າທີ່ເຮົາເຄີຍໄປ ຕິດຕາມອັບເດດກັນຕໍ່ຈາກມື້ວານຫັ້ນ ມາຕໍ່ມື້ນີ້ວ່າສະຖານະການຂອງການຊົມໃຊ້ນ້ຳມັນນີ້ຈະເປັນຄືແນວໃດ. ດຽວເຮົາມາຕິດຕາມ ແລະ ອັບເດດກັນຕໍ່ສຳລັບລາຄານ້ຳມັນໃນປັດຈຸບັນ ໃນຊ່ວງວັນທີ 19 ຂອງເດືອນມີນາ ປີ 2026 ໃຫ້ທຸກຄົນໄດ້ເບິ່ງໃນປັດຈຸບັນ. ຮູ້ສຶກວ່າຈະເຕັມ ສຳລັບປ້ຳນ້ຳມັນໃນມື້ນີ້ນີ້ກະຄືເກົ່າພີ່ນ້ອງເອີຍ, ຮູ້ສຶກວ່າລົດຈະເຕັມທັງໜ້າປ້ຳເລີຍ. ຂຶ້ນປ້າຍບອກວ່ານ້ຳມັນໝົດເປັນທີ່ຮຽບຮ້ອຍເນາະ ສຳລັບປ້ຳຢູ່ບ້ານທ່າສະຫວ່າງ ເຂດທ່າງ່ອນ. ຄືເກົ່າແຫຼະພີ່ນ້ອງເອີຍ, ຖ້າຫາກວ່າມີປ້ຳໃດປ້ຳໜຶ່ງທີ່ວ່າເພິ່ນເປີດນີ້ ກໍຈະເປັນລັກສະນະນີ້ທັງນັ້ນແຫຼະ, ເພາະວ່າມັນຈະມີແຕ່ໜ້ອຍປ້ຳອີ່ຫຼີ. ໃນຊ່ວງນີ້ມີໜ້ອຍປ້ຳ ແລ້ວກະຢູ່ໃນເຂດທ່າງ່ອນເຮົານີ້ກະລົດກະບໍ່ແມ່ນໜ້ອຍເດ້ພີ່ນ້ອງເອີຍ, ປະຊາຊົນຄົນນຳໃຊ້ລົດລານີ້ກະຫຼາຍ ແຕ່ລະບ້ານແຕ່ລະເຮືອນໃນປັດຈຸບັນ. ຄວາມຈະເລີນຄວາມພັດທະນາ ລົດລາກະແຕ່ລະບ້ານແຕ່ລະເຮືອນນີ້ມີຫຼາຍຄັນຈັ່ງຊີ້ນະ, ເລີຍເຮັດໃຫ້ປ້ຳນ້ຳມັນນີ້ ຂະໜາດວ່າມີຫຼາຍປ້ຳ ສີ່ຫ້າປ້ຳພຸ້ນເດ້ ເຂດທ່າງ່ອນນີ້ກະຍັງບໍ່ພຽງພໍ. ສຳລັບຢູ່ເຂດບ້ານນາ ປ້ຳນີ້ກະເປັນອີກປ້ຳໜຶ່ງ ປ້ຳຊັບຈະເລີນທີ່ມື້ວານນີ້ທີ່ເຮົາລົງໄປ ປ້ຳນີ້ລະຄົນເຕັມເລີຍພີ່ນ້ອງ. ລົດກະເຕັມຕັ້ງແຕ່ເຊົ້າເລີຍ. ແຕ່ວ່າພໍມາໃນມື້ນີ້ນີ້ຮູ້ສຶກວ່າຈະໝົດ ປິດເປັນທີ່ຮຽບຮ້ອຍເນາະ, ສະແດງວ່າປ້ຳອັນນີ້ນ້ຳມັນໝົດນັ້ນເອງ. ເພາະວ່າມື້ວານນີ້ຮູ້ສຶກວ່າລົດອາດຈະເຕັມທັງໝົດມື້ເລີຍນະ ມື້ວານນີ້ນະ. ເພິ່ນກໍເລີຍອາດຈະມີບັນຫາ ບໍ່ພຽງພໍ ໝົດ ກໍເຖິງໄດ້ປິດໄປສຳລັບມື້ຕໍ່ມາເນາະ. ດຽວເຮົາໄປຕໍ່ກັນຢູ່ທີ່ເຂດບ້ານໂນນສະອາດອີກເທື່ອໜຶ່ງ ຫຼືວ່າເຂດບ້ານໂນນບໍ່ແກ້ວເນາະ. ຝັ່ງກ້ຳຂວາຈະເປັນເຂດໂນນບໍ່ແກ້ວ. ດຽວເຮົາໄປເບິ່ງປ້ຳເຂດບ້ານໂນນບໍ່ແກ້ວອີກສາກ່ອນ. ສຳລັບປ້ຳນີ້ນີ້ບໍ່ໄດ້ເປີດເລີຍ ຫຼາຍມື້ແລ້ວ. ສະແດງວ່າອາດຈະມີບັນຫາກັບງົບປະມານ ຫຼືວ່າອັນໃດໜຶ່ງນະ ເອົານ້ຳມັນມາລົງບໍ່ໄດ້ ປະມານນັ້ນເນາະ. ເພາະວ່ານ້ຳມັນກໍແພງ ນຳເຂົ້າມາກໍແພງ. ດຽວເຮົາໄປເບິ່ງຄືກ້ຳຂວາມື ເຂດບ້ານນາ ເຂດບ້ານໂນນບໍ່ແກ້ວ. ສຳລັບປ້ຳຝັ່ງບ້ານໂນນບໍ່ແກ້ວນີ້ ມື້ວານນີ້ເພິ່ນກໍເປີດເດ້, ແຕ່ວ່າມື້ນີ້ນີ້ ໂອ້ ຮູ້ສຶກວ່າຈະເປີດຄືກັນເດ້ພີ່ນ້ອງເດ້, ເຫັນລົດມາຕໍ່ແຖວແລ້ວ, ແຕ່ວ່າຮູ້ສຶກວ່າຈະຕໍ່ແຖວຍາວກວ່າມື້ວານນັ້ນອີກ. ວ້າ ໂອ້ ດຽວແລ່ນໄປເບິ່ງເລື້ອຍໆກ່ອນພີ່ນ້ອງເອີຍ. ຈຸດນີ້ກໍເຂດໂນນບໍ່ແກ້ວຄືກັນ ເມືອງໄຊທານີ ນະຄອນຫຼວງເຮົານີ້ເອງພີ່ນ້ອງ. ສຳລັບອັບເດດ ລ່າສຸດໃນຕອນເຊົ້າຂອງວັນທີ 19 ເດືອນມີນາ ປີ 2026 ໃຫ້ທຸກຄົນໄດ້ເບິ່ງໄດ້ຮູ້ອີກວ່າສະຖານະການຂອງນ້ຳມັນໃນປັດຈຸບັນນີ້ ເຂດທ່າງ່ອນ ເຂດເມືອງໄຊທານີ ພີ່ນ້ອງ ໃຫ້ຮູ້ ເຂດທາງອື່ນທາງໃດເດ້ ຜູ້ໃດເປັນຈັ່ງໃດກະລາຍງານໃຫ້ຮູ້ຕື່ມແດ່. ໄພມັນ ບັນຫາມາຈາກໄພສົງຄາມຢູ່ທາງຕາເວັນອອກກາງຫັ້ນແຫຼະພີ່ນ້ອງ. ເບິ່ງກ່ອນ ປ້ຳບໍ່ທັນໄດ້ເປີດ. ອັນນີ້ແມ່ນປ້ຳບໍ່ທັນໄດ້ເປີດເດ້ພີ່ນ້ອງ ແຕ່ວ່າເພິ່ນເອົາລົດມາຕໍ່ແຖວແລ້ວຫັ້ນນະ. ນີ້ເດ້ ຜູ້ຂາຍປ້ຳເພິ່ນກຳລັງມາລະ ຜູ້ຂາຍອັນນ້ຳມັນ. ດຽວເຮົາໄປເບິ່ງກ່ອນ. ໄປສັ່ງເບິດຫວາ? ເດ້ ໄປສັ່ງເບິດ ແລ້ວມີແຕ່ກະຊວນບາດນີ້ ເສັດ ລົດຈັກເຮົາບໍ່ໄດ້ໃຊ້ແລ້ວ. ແອັດຊັງບໍ່ມີຫວາ? ຕາຍ ແອັດຊັງບໍ່ມີພີ່ນ້ອງ ເຮົາກໍບໍ່ໄດ້ໃຊ້ຄືກັນແຫຼະ ຄັນວ່າແອັດຊັງບໍ່ມີນີ້ນະ. ເປັນຈັ່ງໃດ ໃສ່ນ້ຳມັນຫວາ? ມາແຕ່ດົນລະ? ໂອ້ຍ ຈັກໂມງ? ແຕ່ 5 ໂມງ. ມາແຕ່ 5 ໂມງ. ໂອ້ ມີແຕ່ກະຊວນເດ້ບາດນີ້ ສັ່ງບໍ່ມີ. ສັ່ງເບິດ. ໂອ້ ພີ່ນ້ອງເອີຍ ມາແຕ່ ສະແດງວ່າແຕ່ລະຄົນນີ້ກໍຈະມາຕັ້ງແຕ່ 4 5 ໂມງຄືກັນລະໄປ. ໂອ້ ເອົາ ອົດທົນເອົາ ຈັກຊິເປັນຈັ່ງໃດ. ເຂດບ້ານໂນນບໍ່ແກ້ວພີ່ນ້ອງ ກຳລັງເປີດ. ດຽວເຮົາຂໍເບິ່ງໂມງກ່ອນ ເລົ່າສູ່ຟັງແປັບໜຶ່ງ. ໂອ້ ຕອນນີ້ກະ 8 ໂມງຍັງ ປະມານ 7 ໂມງ 7 ໂມງເຄິ່ງ 35 7 ໂມງ 35 ນະ 8 ໂມງຍັງເນາະ. ໂອ້ ເພິ່ນກຳລັງເປີດ ແຕ່ວ່າລົດຫັ້ນຍາວຢຽດເລີຍ. ກະເບິ່ງ ຮູ້ສຶກວ່າຈະມີຢູ່ສອງ ໂອ້ ສອງຫົວຈ່າຍເດ້ນີ້. ມີຢູ່ສອງຫົວ ເປີດຢູ່ສອງຫົວຈ່າຍ ກະຍັງໄຄໜ້ອຍໜຶ່ງພີ່ນ້ອງ ແຕ່ວ່າລົດຫັ້ນຍາວຢຽດແຫຼະ. ປາດໂທ້ ເອົາໃຈໃສ່ສົມຄວນເດ້. ເຮັດຈັ່ງໃດໄດ້ເນາະ ຖ້າຫາກວ່າບໍ່ມາຕໍ່ແຖວແຕ່ເດິກນີ້ ມັນກະຈະສວຍໄປອີກຫັ້ນນະ ຊິບໍ່ທັນໄປວຽກໄປການ. ຂະໜາດໄດ້ເພິ່ນມາແຕ່ 5 ໂມງ ກະຍັງຢູ່ຍ່ານກາງຫັ້ນເດ້ ທີ່ວ່າເຮົາຖາມອ້າຍມື້ກີ້ຫັ້ນນະ ລົດລາວຫັ້ນນະ ບໍ່ແມ່ນຢູ່ຫົວເດ້ ຢູ່ຍ່ານກາງພຸ້ນນະ ມາແຕ່ 5 ໂມງກະໄດ້. ຜູ້ຢູ່ທ້າຍນີ້ ໂອ້ ຢ້ານວ່າຕ້ອງໄດ້ມີຜູ້ເອົາເຂົ້າມາສົ່ງຫັ້ນລະຫວາ ແບບມື້ວານນີ້ແຫຼະ ແຕ່ລະເທື່ອຫັ້ນນະ ເພາະວ່າກວ່າຈະໄດ້ໃສ່ນີ້ອາດຈະປະມານ 9 ໂມງ ຫຼື 10 ໂມງຈັ່ງຊີ້ນະ ຜູ້ຢູ່ທາງດ້ານຫຼັງສຸດແບບນັ້ນນະ. ດຽວເຮົາໄປຕໍ່ກັນຢູ່ທີ່ເຂດບ້ານໂນນສະອາດກ່ອນແປັບໜຶ່ງພີ່ນ້ອງ ວ່າຈະເປັນສະຖານະການຈັ່ງໃດ ໃນເຂດບ້ານໂນນສະອາດອີກເທື່ອໜຶ່ງກ່ອນ. ມາເຖິງໄຟແດງແລ້ວພີ່ນ້ອງເອີຍ ໄຟແດງບ້ານໂນນສະອາດ. ໂອ້ ຄົນລົດຄືວ່າແໜ້ນເຕັມໄຟແດງແຕ່ລະບັດນີ້ ເປັນຈັ່ງໃດ? ໂອ້ ຄາຢູ່ໄຟແດງເລີຍພີ່ນ້ອງ ສົງໄສຄົນມາຖ້າໃສ່ນ້ຳມັນມັ້ງນີ້ນະ ລົດມາຕໍ່ແຖວໃສ່ນ້ຳມັນ ລົ້ນມາຈົນຮອດໄຟແດງເລີຍ. ເສັດບາດນີ້ ບໍ່ມີໄຟຂຽວ. ຂະໜາດເປັນໄຟແດງກໍຍັງຄາຢູ່ໃນນີ້ເລີຍ. ອາຢາ ທາງໄປຫ້ວຍເຕີຍ ຊ່າງນີ້ນະ. ໂອ້ ຊິບໍ່ຫຍຸ້ງບໍ່ດອກບັດນີ້ ຈະລາຈອນເຮັດວຽກແລ້ວ. ເອົາ ໃຄແຕ່ວ່າມີຕຳຫຼວດຈະລາຈອນເພິ່ນມາບໍລິການເສັ້ນທາງລະບາຍລົດ. ໂອ້ ລົດເພິ່ນມາປ້ຳນ້ຳມັນກໍພໍດີຢູ່ໃກ້ໆກັບຈຸດໄຟແດງນີ້ເນາະ. ສຳລັບປ້ຳນ້ຳມັນຢູ່ເຂດບ້ານໂນນສະອາດພີ່ນ້ອງ ເປີດປົກກະຕິ ແຕ່ວ່າຫາກລົດລົ້ນມາຫາໄຟແດງ ເຮັດໃຫ້ການຈະລາຈອນນີ້ມີບັນຫາໜ້ອຍໜຶ່ງ ຕ້ອງໄດ້ມີຈະລາຈອນມາລະບາຍລົດ. ເດ ລາຄານ້ຳມັນ ກາຊວນກໍຢູ່ໃນລາຄາເກົ່າຫັ້ນແຫຼະພີ່ນ້ອງ ລາຄາເກົ່າຂອງມື້ວານນີ້ເນາະ. ກາຊວນກໍ 37,100 ກີບ ແອັດຊັງທຳມະດາກໍ 36,900 ກີບ ແອັດຊັງພິເສດກໍ 41,210 ກີບເນາະ. ສຳລັບລາຄາໃນປັດຈຸບັນນີ້ມີຄົບໝົດ ບໍ່ວ່າຊິເປັນກາຊວນ ຫຼື ແອັດຊັງພີ່ນ້ອງ. ຖ້າວ່າເຫັນລົດຈັກເພິ່ນມາຈອດລັກສະນະນີ້ ກໍສະແດງວ່າມີນ້ຳມັນຕອບສະໜອງໃຫ້ທຸກປະເພດວ່າຊັ້ນເຖາະໄປ. ດຽວເຮົາແລ່ນອອກມາທາງດ້ານນີ້ເບິ່ງກ່ອນ. ຍັງເປັນລາຄາເກົ່າຂອງມື້ວານຢູ່ເດ້ພີ່ນ້ອງເອີຍ ສຳລັບວັນທີ 19 ເດືອນມີນານີ້ເນາະ. ຈຸດເກົ່າຈຸດເດີມນີ້ແຫຼະພີ່ນ້ອງ ແຕ່ວ່າປ້ຳເພິ່ນເປີດ ອາດຈະເປີດແຕ່ເຊົ້າແດ່ຢູ່ ສຳລັບປ້ຳນີ້. ມື້ວານນີ້ຊ່ຳນີ້ບໍ່ທັນເປີດເດ້ ເປີດ 8 ໂມງປາຍພຸ້ນນະ ມື້ວານນີ້ນະ. ມື້ນີ້ປາກົດວ່າເຫັນແລ້ວ. ນ້ຳມັນເຮົາກະຍັງເຫຼືອໜ້ອຍແລ້ວ ສຳລັບເຮົາກະໄດ້ແລ່ນສອງສາມມື້ລະ ເຮົາກະໃສ່ບໍ່ທັນໄດ້ເທື່ອ. ລົດຈັກທີ່ວ່າແລ່ນອອກມາທາງມື້ກີ້ນະ ເພິ່ນແລ່ນລ້ຽວເຂົ້າໄປທາງນີ້ນະ ເພິ່ນວ່າຊິສວຍໂອກາດ ແຕ່ວ່າທາງປ້ຳເພິ່ນບໍ່ໃສ່ໃຫ້ເດ້ ເພິ່ນໄລ່ໃຫ້ກັບຄືນໄປຕໍ່ແຖວ. ເພິ່ນຈັ່ງຊິໃຫ້ ວ່າຕ້ອງເຫັນໃຈຜູ້ທີ່ວ່າເພິ່ນມາກ່ອນ ເພິ່ນມາຖ້າແຕ່ເຊົ້າຈັ່ງຊີ້ນະ ເຮົາຊິໄປລັດຄິວເອົາທາງນີ້ເລີຍມັນບໍ່ໄດ້. ຕ້ອງຫາໂອກາດມື້ໃດມື້ໜຶ່ງທີ່ວ່າມັນລົດວ່າງໆໄປແລ້ວ ຈັ່ງຊິໄດ້ໃສ່ເຮົານະ. ພໍໄດ້ແລ່ນໄປຢູ່ແຕ່ລະມື້ ແຕ່ວ່າຫາກຊິໄປໄກບໍ່ໄດ້ເດີ ຂ້າພະເຈົ້າເອງກໍໄດ້. ເອົາ ແຕ່ວ່າຂ້າພະເຈົ້າຄິດວ່າຈັກມື້ໃດມື້ໜຶ່ງເພິ່ນກໍຈະຕ້ອງວ່າງໆກວ່ານີ້ຫັ້ນນະ ອາດຈະເປັນຊ່ວງຕອນແລງຕອນໃດທີ່ວ່າເພິ່ນເປີດ ແລ້ວກໍມີລົດໜ້ອຍ ຄິດວ່າບໍ່ມື້ໃດມື້ໜຶ່ງກໍຕ້ອງຜ່ານວິກິດນີ້ໄປໄດ້ຫັ້ນລະວະ ເພາະວ່າສະຖານະການແບບນີ້ນີ້ ລາວເຮົາກໍເຄີຍປະເຊີນມາແລ້ວເນາະ ແຕ່ສະໄໝໂຄວິດພຸ້ນນະ ທີ່ວ່ານ້ຳມັນຂາດແຄນລັກສະນະນີ້ ເຮົາກໍຍັງຜ່ານພົ້ນມາໄດ້. ແຕ່ວ່າມາເຖິງໄພສົງຄາມໃນປັດຈຸບັນນີ້ ຄິດວ່າກໍຈະບໍ່ໜ້າຈະດົນ ມື້ໃດມື້ໜຶ່ງອາດຈະຜ່ານພົ້ນໄປດ້ວຍດີ ພີ່ນ້ອງເອີຍ. ໃຈເຢັນໆ ແລ້ວກະອົດທົນໄປນຳກັນ ເພາະວ່າມັນກະບໍ່ແມ່ນມີແຕ່ບ້ານເຮົາເນາະ ກະຖືວ່າທົ່ວໂລກ ຫຼືວ່າຫຼາຍໆປະເທດເນາະ ເພິ່ນກະຖືກຜົນກະທົບເຊັ່ນດຽວກັນ. ໃນປັດຈຸບັນທາງດ້ານໜ້າກະເຮົາກະຄືສີ່ແຍກໄຟແດງເຂດບ້ານໂນນສະອາດ ເມືອງໄຊທານີ. ເອົາບັນຍາກາດຕອນເຊົ້າຂອງວັນທີ 19 ເດືອນມີນາ ໃຫ້ທຸກຄົນໄດ້ຕິດຕາມ ແລະ ຮັບຊົມໄປນຳ ພີ່ນ້ອງເອີຍ. ສະຖານະການຂອງນ້ຳມັນໃນປັດຈຸບັນ ເຂົ້າສູ່ວິກິດທີ່ວ່າຂາດແຄນກໍວ່າໄດ້ ແລະ ຫາຍາກ ລາຄາແພງ ແລ້ວກໍຫາຍາກອີກ. ກໍບໍ່ແນ່ໃຈວ່າທາງອື່ນທາງໄກ ຫຼືວ່າຕ່າງແຂວງຊິເປັນລັກສະນະໃດ ພີ່ນ້ອງເອີຍ. ຖ້າຫາກວ່າທ່ານໃດເປັນຈັ່ງໃດກໍສາມາດຄອມເມັນ ແລ້ວກໍເລົ່າສູ່ກັນຟັງໄດ້ເດີ ພີ່ນ້ອງເອີຍ. ສຳລັບລາຄານ້ຳມັນໃນປັດຈຸບັນ ບໍ່ແມ່ນແຕ່ລາຄາດອກ ປະລິມານຂອງນ້ຳມັນຫັ້ນນະ ມີພຽງພໍສ່ຳໃດ ບໍ່ຂາດເຂີນໜ້ອຍຫຼາຍສ່ຳໃດເນາະ ປະມານນີ້ນະ. ເຮົາມາສັງເກດເບິ່ງປ້ຳນ້ຳມັນທີ່ວ່າເພິ່ນເປີດຫັ້ນເນາະ ປ້ຳນ້ຳມັນທີ່ເປີດຫັ້ນຈະມີໜ້ອຍກວ່າປ້ຳນ້ຳມັນທີ່ປິດ ສ່ວນຫຼາຍຈະປິດຫຼາຍກວ່າເປີດນະ. ບໍ່ວ່າຈະຢູ່ເຂດໃດ ກໍຈະເປັນບັນຫາກັບນ້ຳມັນມາບໍ່ພໍຫັ້ນລະວ່າເນາະ ຄິດວ່ານ້ຳມັນອາດຈະໜ້ອຍ ນ້ຳມັນມາບໍ່ຫຼາຍຫັ້ນນະ ກໍເລີຍເຮັດໃຫ້ປ້ຳທີ່ວ່າເປີດໄປນີ້ຈະມີໜ້ອຍ. ສ່ວນຫຼາຍລະແມ່ນປິດກັນທັງນັ້ນເລີຍ. ໂອ້ ມາຮອດປ້ຳນີ້ ເພິ່ນເປີດແລ້ວເດີ ປ້ຳນີ້ນະ ແຕ່ວ່າຫາກມີແຕ່ກະຊວນເດີພີ່ນ້ອງ ເພິ່ນຂຽນປ້າຍບອກວ່າແອັດຊັງໝົດຄືກັນ. ສຳລັບປ້ຳຢູ່ເຂດບ້ານນາ ກຳລັງເປີດ ຕອນເຮົາໄປມື້ເຊົ້ານີ້ບໍ່ທັນໄດ້ເປີດເດ້ ບັດຂາກັບມາເຫັນລະເພິ່ນເປີດລະ. ຕ່າງແຕ່ວ່າຫາກມີແຕ່ນ້ຳມັນກະຊວນເນາະ ມີແຕ່ນ້ຳມັນກະຊວນ ແອັດຊັງຫັ້ນໝົດ. ສຳລັບປ້ຳຊັບຈະເລີນ ປ້ຳຊັບຈະເລີນ ເຂດບ້ານນາທ່າງ່ອນ ພີ່ນ້ອງ. ຖ້າວ່າທ່ານໃດຍັງພໍທັນມາໃສ່ກະຍັງພໍມີຢູ່ ແຕ່ຈະເປັນແຕ່ສະເພາະນ້ຳມັນກະຊວນ ຄືດີເຊວນັ້ນແຫຼະ ພີ່ນ້ອງເອີຍ. ເຂດບ້ານນາທ່າງ່ອນ ພີ່ນ້ອງເອີຍ. ສຳລັບປ້ຳຢູ່ເທິງເຂດທ່າງ່ອນໃກ້ໆນີ້ກໍມີທັງແອັດຊັງພ້ອມເດ້ ມີທັງກະຊວນພ້ອມ ແຕ່ວ່າເຕັມໝົດທັງປ້ຳເລີຍ. ເອົາ ຜູ້ໃດໃຫ້ລູກໃຫ້ຜົວ ໃຫ້ຜົວໃຫ້ເມຍມາໃສ່ນ້ຳມັນນີ້ກະກຽມຫໍ່ເຂົ້າມາສົ່ງໂລດ ພີ່ນ້ອງເອີຍ. ພຸ້ນ ນີ້ອັດຈັບກັນຢູ່ໃນພຸ້ນ. ແໜ້ນອຽດເລີຍຢູ່ໃນປ້ຳພຸ້ນນະ. ແຕ່ວ່າກະຂ້າພະເຈົ້າເອງກໍຍັງບໍ່ແນ່ໃຈ ເພິ່ນເປີດໄດ້ປ້ຳດຽວແບບນີ້ນີ້ ຢູ່ໃນເຂດນີ້ນີ້ ຮຸ່ມເຕັມແບບນີ້ນີ້ ຈະຢູ່ໄດ້ປະມານຈັກກີ່ຊົ່ວໂມງບໍ່ແນ່ໃຈ ເພາະວ່າຊ່ວຍໆໄປໜ້ອຍໜຶ່ງອາດຈະໝົດ ກໍເປັນໄປໄດ້ເນາະ. ມີເປີເຊັນສູງທີ່ວ່ານ້ຳມັນຈະໝົດ ອາດຈະຢູ່ໄດ້ບໍ່ຮອດໝົດມື້ດອກພີ່ນ້ອງ. ປ້ຳນີ້ກໍອາດຈະບໍ່ຄ່ອຍໃຫຍ່ພໍປານໃດຈັ່ງຊີ້ນະ. ເອົາເປັນວ່າເຕີມໄດ້ສ່ຳເທົ່າທີ່ເຕີມຫັ້ນລະຫວາ ຈົນນ້ຳມັນໝົດພຸ້ນແຫຼະ. ຄັນບໍ່ໝົດບໍ່ແລ້ວນະພີ່ນ້ອງ. ເອົາ ຜູ້ໃດຮູ້ວ່າລູກຫຼານ ຫຼືວ່າຜົວເມຍມາໃສ່ນ້ຳມັນນີ້ ກຽມຫໍ່ເຂົ້າມາສົ່ງແດ່ເດີ ບາງເທື່ອມັນສວຍເດ້. ມັນຈະຍາວຢຽດເດ້. ກະມີພຽງສ່ຳນີ້ແຫຼະພີ່ນ້ອງເອີຍ ເອົາບັນຍາກາດໃນຕອນເຊົ້າມາໃຫ້ເບິ່ງ ສຳລັບວັນທີ 19 ເນາະ. ແລ້ວຂ້າພະເຈົ້າຈະຕິດຕາມ ແລະ ອັບເດດມື້ຕໍ່ໄປໃຫ້ທຸກທ່ານໄດ້ຮູ້ອີກເທື່ອໜຶ່ງວ່ານ້ຳມັນຈະເປັນຈັ່ງໃດໃນມື້ຕໍ່ໄປ ວ່າປ້ຳໃດຈະມີແດ່ ຫຼືວ່າປ້ຳໃດຈະປິດ ຫຼືວ່າຈະປິດໝົດທຸກປ້ຳ ສຳລັບມື້ອື່ນຫັ້ນນະພີ່ນ້ອງເອີຍ. ສຳລັບມື້ນີ້ກໍມີພຽງເທົ່ານີ້ພີ່ນ້ອງເອີຍ ຕິດຕາມໃນມື້ຕໍ່ໄປອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.